ຄືນ້ອງວ່າຜ່ານມາແລ້ວ ຕອນເປັນສາວແລ້ວລົມປະມານ 2 ເດືອນ 3 ເດືອນ ຫຼື ປີໜຶ່ງຈັ່ງແຕ່ງງານ ພີ່ນ້ອງເອີຍ. ບັດດຽວນີ້ເດ້ ປັດຈຸບັນນີ້ເດ້ ຄັນສົມມຸດວ່າມີຄົນມາລົມນີ້ ປະມານຈັກເດືອນຈັ່ງເອົາ? ເອົາ ກໍເຫິງເຕີບເລີຍ. ດົນໆ ເຮົາ ໂດຍ ເຮົາຊິໄດ້ຫາຄົນຈິງໃຈເດ້ ເຮົາຄ່ອຍໆເບິ່ງຄ່ອຍໄປ. ອໍ ນ້ອງກໍນອນຢູ່ນີ້ເບິດສາມຄົນເນາະ. ໂດຍ. ຜ້າຫົ່ມກໍຜືນດຽວ ພີ່ນ້ອງເອີຍ ໝອນກໍບໍ່ມີ ກໍໄດ້ກໍນອນແບບນີ້ເລີຍ ສາດເສີດກໍບໍ່ມີ. ອັນນີ້ວ່າເຂົ້າກິນກໍທີມງານເຮົາມີຜູ້ໃຫຍ່ໃຈດີເພິ່ນຊ່ອຍສອບໜຶ່ງເອົາມາໃຫ້ນ້ອງມື້ນີ້ ເພາະວ່າເຂົ້ານະເບິດແຕ່ມື້ວານນີ້ພຸ້ນເນາະ ເຂົ້າກິນເນາະ. ໂດຍ. ໂອ້ ມາຢູ່ທີ່ບ່ອນນ້ອງໆນອນ ສາມພີ່ນ້ອງ ພີ່ນ້ອງເອີຍ ທີ່ວ່າເປັນສາວຮອບສອງ. ມື້ນີ້ກໍພາພີ່ພານ້ອງ ຕັ້ງໃຈວ່າຊິຖາມເລື່ອງຊີວິດປະຈຳວັນ ແລ້ວກະຮີດຄອງປະເພນີ ພີ່ນ້ອງເອີຍ ນ້ອງໆ ເພາະວ່ານ້ອງໆນອນບ່ອນນີ້. ສະບາຍດີນ້ອງ. ສະບາຍດີ. ອັນນີ້ບ່ອນນອນຂອງນ້ອງບໍ່ນີ້ນະ? ໂດຍ. ພີ່ນ້ອງເອີຍ ມຸ້ງນະແມ່ ກາງຢູ່ບໍ່ມຸ້ງນະ? ກາງ. ກາງຢູ່ບໍ່? ກາງ. ເອີ ວ້າ ຍັງບໍ່ໄດ້ກາງຊ້ຳບໍ່ຈັກນີ້ ນອນຢູ່ໃນມຸ້ງເບິດສາມຄົນເລີຍ. ໂດຍ. ອໍ ມຸ້ງກໍນ້ອຍໆເນາະ ວ່າໄດ້ເນາະ. ແມ່ນ. ຊິບໍ່ໄດ້ນອນກອດກັນເລີຍຢູ່ບໍ່? ຄືຊຸນ້ອງສາມຄົນນີ້ນອນຢູ່ນີ້ເລີຍ. ໂດຍ. ໝອນເດ້ສາ ໝອນເດ້ ໝອນບໍ່ມີ? ໝອນ ໝອນບໍ່ມີບໍ່ນ້ອງ? ເອົາຜ້າຫົ່ມນີ້ແຫຼະ. ເອົາຜ້າຫົ່ມນີ້ ແມ່ນບໍ່ ຜ້າຫົ່ມຜືນດຽວກັນນີ້? ໂດຍ. ສາມຄົນຜ້າຫົ່ມນີ້ຜືນດຽວ. ໂດຍ. ໝອນບໍ່ມີ. ໂດຍ. ເສື່ອນອນກໍບໍ່ມີ ສາດບໍ່ມີ. ໂດຍ. ປ້າ ບໍ່ໄກ ນອນໄດ້ເລີຍນີ້. ຊຸມນ້ອງນອນແລ້ວກໍເອົາຫົວປົງລົງກັນນີ້ເລີຍເນາະ. ໂດຍ. ຄືເປັນປ່ອງບັດນີ້ນ້ອງ ບໍ່ເຈັບບໍ່? ເຈັບຄືກັນ. ກໍອົດແນວເຮົາບໍ່ມີເດ້. ເອີ. ໂອ້ ພີ່ນ້ອງເອີຍ ຜູ້ບ່າວບໍ່ຈົກຂຶ້ນທາງນີ້ບໍ່? ປ້ອນມືຂຶ້ນທາງນີ້ບໍ່? ບໍ່ມີບໍ່? ບໍ່. ດຽວເຂົາເຄີຍຈົກມືຂຶ້ນທາງນີ້ ປ້ອນມືຂຶ້ນທາງນີ້. ເປັນຕາຢ້ານແບບຄົນບໍ່ດີເນາະ ແບບເຂົ້າມາບັດນີ້ ພີ່ນ້ອງເອີຍ ເປັນປ່ອງເປັນຫຍັງ ເຮືອນຄົວເພິ່ນກໍແບບນີ້ເລີຍ ພີ່ນ້ອງ ໂຄມໄຟເພິ່ນນີ້ ນອນຢູ່ນີ້ເລີຍ ພີ່ນ້ອງ. ຄືຊິຫົວຝົນຟ້າບໍ່ຈັກນີ້. ໂອ້ ຝົນປຽກບໍ່ ເວລາຝົນຕົກນີ້? ປຽກ. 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 ປຽກແລ້ວໄປນອນໃສ? ນອນນີ້ແຫຼະ. ນອນນີ້ຄືເກົ່າ. ໂດຍ. ເອີ ເວລາລົມແຮງພາຍຸມານີ້ ໄປໃສ ລົງຕາລ່າງບໍ່? ລົງຕາລ່າງ. ລົງຕາລ່າງ. ພີ່ນ້ອງເອີຍ ບ່ອນພຸ້ນແມ່ນທີ່ວ່າເຮົານັ່ງຢູ່ບາງໜຶ່ງ ບ່ອນທີ່ວ່າພໍ່ກັບແມ່ນອນ ແຕ່ນ້ອງໆສາມຄົນນີ້ແມ່ນມານອນບ່ອນທີ່ໄຟ ເຮືອນໄຟ. ຊິນ້ອງນອນນີ້ນອນຢູ່ນີ້ເລີຍ. ໂອ້ໂຫ ໂຫ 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 ຍອມແລ້ວພີ່ນ້ອງເອີຍ ບ່າວໄທນອນບໍ່ໄດ້ແລ້ວກັບແບບນີ້. ທຳອິດບໍ່ເຊື່ອເດ້ພີ່ນ້ອງເອີຍ ທີ່ນ້ອງວ່າບໍ່ມີເສື່ອນອນ ບໍ່ມີຜ້າຫົ່ມ. ເພາະວ່າຕອນນັ້ນເຮົາຖາມນ້ອງຢູ່ລຸ່ມເນາະ. ແມ່ນ. ບາດໃດຂຶ້ນມາເທິງເຮືອນ ບໍ່ຄິດວ່ານ້ອງຊິນອນຢູ່ແບບນີ້ດີພີ່ນ້ອງ. ເອົາ ຊິນ້ອງແບບນອນນີ້ ຕື່ນເຊົ້າມານີ້ ຜູ້ໃດໜຶ້ງເຂົ້າໜຶ້ງນ້ຳ? ຜູ້ໃດໜຶ້ງເຂົ້າຕອນເຊົ້ານ້ອງ? ເອື້ອຍບໍ່? ນ້ອງຈ້ອຍ. ເຮັດຢູ່ເຮັດກິນໄດ້ ໃຜເຮັດ ເຮັດກິນ? ນ້ອງຫຼ້າ. ນ້ອງຫຼ້າເຮັດ. ອໍ ນ້ອງລອຍນີ້ຊັ້ນເຮັດຫຍັງ? ລອຍເກືອໄກ່. ໂອ້ ແບ່ງໜ້າທີ່ກັນຄັກແນ່ເດ້ພີ່ນ້ອງເອີຍ. ເກືອໄກ່. ໂດຍ. ເກືອເປັດເກືອໄກ່. ໂດຍ. ເກືອໝູ. ອໍ ເອື້ອຍກົກນີ້ໜຶ້ງເຂົ້າ ຜູ້ຫຼ້ານີ້ເຮັດ ອັນນີ້ເຮັດກິນ ຜູ້ທີສອງນີ້ແມ່ນເກືອເປັດເກືອໄກ່. ຢາກຊິມືດໆແດ່ໜ້ອຍໜຶ່ງເນາະ ເພາະວ່າເຮົາຢູ່ໃນເຮືອນຄົວເພິ່ນ ພີ່ນ້ອງເອີຍ. ລົມພັດສັງກະສີເດ້ນີ້ພີ່ນ້ອງເອີຍ ວຳໆຢູ່ນີ້. ເລິກອີ່ຫຼີພີ່ນ້ອງເອີຍ. ຄືຊິຮ້ອນເນາະ ນ້ອງເນາະ ນອນຍາມແລງເນາະ ກາງຄືນ. ໝາກເຜັດເກືອແປ້ງນົວເດ້ນ້ອງ ກັນຢູ່ກັນກິນນີ້ພໍບໍ່? ບໍ່ພໍ. ບໍ່ພໍ. ໄດ້ຊື້ບໍ່ ເກືອໝາກເຜັດຊື້ບໍ່? ຊື້ ເວລາມີເງິນກໍຊື້ ເວລາບໍ່ມີອົດ. ເຮັດແນວໃດເວລາບໍ່ມີ? ເອົາ ຊິໄດ້ໃສ່ເຄື່ອງປຸງ ບໍ່ໃສ່ບໍ່? ໃສ່ ມີແຕ່ປີ້ງເອົາຫັ້ນແຫຼະ. ໂອ້. ຊຸນ້ອງເຄີຍອົດເຂົ້າດຸ ດຸບໍ່? ຊຸນ້ອງເຄີຍອົດຕະຫຼອດບໍ່ເຂົ້ານີ້? ເຄີຍ. ວານນີ້ກໍອົດ ມື້ນີ້ກໍອົດ. ອໍ ໂອ້ ເພາະວ່າເຂົ້າເບິດເນາະ. ໂດຍ. ຜູ້ຖືວ່າໂຊກດີເດ້ບ່າວໄທ. ແມ່ນ. ເພາະວ່າມື້ນີ້ກໍທີມງານເຮົາເປັນສະພານບຸນເອົາເຂົ້າຈາກຜູ້ໃຫຍ່ໃຈດີມາໃຫ້ນ້ອງໆ ກໍຖືວ່າຊິໄດ້ກິນເຂົ້າວັນນີ້ມື້ແລງເນາະ. ໂດຍ. ບໍ່ໄດ້ຕຳອີກເດ້ ເຂົ້າກໍມີແຕ່ສີ ໂອ້ ບໍ່ແມ່ນ ມີແຕ່ໝ່າແລ້ວກໍໜຶ້ງເລີຍພີ່ນ້ອງເອີຍ. ເຮືອນນີ້ນ້ອຍໜຶ່ງພີ່ນ້ອງເອີຍ ເຈົ້າມານອນຢູ່ເຮືອນຄົວນີ້ ປ້າໂຕ ພໍ່ແມ່ກໍຄືອ້າຍເອື້ອຍນ້ອງກໍນອນຢູ່ພຸ້ນ. ໂອ້ ພີ່ນ້ອງເອີຍ. ບໍ່ ເປັນຫຍັງຜົວກັບເມຍເຂົາບໍ່ນອນນຳກັນ ພໍ່ແມ່ຊຸມນ້ອງ? ແບບວ່າ ອ້າຍນະ ແບບ າເປັນຄົນລາວເທິງ ຄືລາວລຸ່ມເນາະ ເຖົ້າກໍນອນນຳກັນແຕ່ ບໍ່ນອນນຳກັນ ຄືວ່າໄດ້ລູກຫຼາຍແທ້ເນາະ. ຄືກັນ ເອົາຕອນເດັກນ້ອຍໆຈັກ ບໍ່ນອນນຳກັນ ແຕ່ວ່າໄດ້ລູກຫຼາຍກວ່າຜູ້ນອນຕະຫຼອດເນາະ. ແຕ່ກີ້ນະ ພໍ່ກັບແມ່ຕອນເອົາກັນທຳອິດກໍຢູ່ນຳກັນຕິ ນອນໃກ້ກັນຕິ? ຈັກ ຈັກແຫຼະ ກະຍັງນ້ອຍ. ຈັກປີແລ້ວ ແຕ່ນ້ອງບໍ່ເຫັນພໍ່ກັບແມ່ນອນໃກ້ກັນນີ້? ເກີດມາກໍບໍ່ເຫັນເລີຍ. ໂດຍ. ແບບນີ້ໄດ໋ພີ່ນ້ອງເນາະ ເປັນຮີດເນາະ. ໂດຍ. ບໍ່ແມ່ນຮີດແຫຼະ ຊິວ່າຈັ່ງໃດ ເວົ້າໄທ ຄວາມຊິນເຄີຍບໍ່? ຄວາມແບບວ່າເຂົາເຈົ້ານະອາຍແບບລູກເຕົ້າ ລູກເຕົ້າໃຫຍ່ແລ້ວ ບໍ່ໄດ້ນອນເນາະ. ໂດຍ. ແຕ່ວ່າຖ້ານອນກໍບໍ່ໄດ້ຜິດຮີດເນາະ. ໂດຍ. ແມ່ນບໍ່? ນອນນຳກັນກໍບໍ່ໄດ້ຜິດຮີດຕິ? ແຕ່ວ່າພໍ່ແມ່ນັ້ນອາຍ. ໂດຍ. ບໍ່ຢາກນອນໃກ້ກັນ ແລ້ວຢ້ານລູກເຫັນໄດ້ອາຍລູກບໍ່? ໂດຍ. ເພາະວ່າລູກໃຫຍ່ແລ້ວເດ້ ເປັນຜູ້ຊອກຜູ້ສາວແລ້ວກໍອາຍ. ທຳມະດາຄືທາງເຂດອື່ນ ຫຼືວ່າທາງປະເທດໄທ ຫຼືຕ່າງປະເທດ ເຂົາເຈົ້ານອນນຳກັນຈົນເຖົ້າຫົວສັ່ນງອກໆພຸ້ນເດ້ ນອນໃກ້ກັນນັ້ນແຫຼະ ນາງກໍກອດກັນເດ້ ຜົວກັບເມຍເຮັດແນວໃດ? ຖ້າວ່າ ທາງຊຸມນ້ອງກໍບໍ່ໄດ້ນອນໃກ້ກັນພີ່ນ້ອງ. ຖ້າວ່າພໍ່ແມ່ນອນນຳກັນນີ້ກໍຢາກອາຍລູກ ກໍແມ່ນຄວາມນ້ອງໆເພິ່ນວ່າເດ້ ເພາະວ່າລູກໃຫຍ່ເດ້ ເຮືອນກໍເຮືອນນ້ອຍເນາະ ໂດຍ ຫຼາຍຄົນອີກບາດນີ້ ຈະລູກເຫັນແລ້ວບາດນີ້ເນາະ. ໂດຍ. ວ່າກອດກັນຊື່ໆກໍຊິບໍ່ໄດ້ເນາະ. ແມ່ນ. ເຄີຍເຫັນບໍ່ພໍ່ແມ່ກອດກັນ? ບໍ່ເຄີຍ. ຊິນ້ອງກໍຄິດຢູ່ບໍ່ ຢູ່ໃນໃຈຊິນ້ອງວ່າ ຢາກໄດ້ຜົວແຫຼະ ອອກເຮືອນຕ່າງຈາກພໍ່ແມ່ ເພາະວ່າເຮືອນເຮົານ້ອຍ ເຮືອນເຮົາທຸກຍາກ ຢາກໄປຢູ່ນຳຜົວ ຄິດຢູ່ບໍ່? ຄິດ. ຄິດຢູ່ເນາະ ຢາກໄດ້ຜົວເນາະ. ແຕ່ວ່າບໍ່ມີຄົນມັກ. ໂດຍ. ຕອນນີ້ຍັງບໍ່ມີຄົນມັກ. ໂດຍ. ຍ້ອນຫຍັງນ້ອງຈຶ່ງບໍ່ມີຄົນມັກ? ຍ້ອນເຮົາບໍ່ມີ. ໂອ້ ຍ້ອນເຮົາບໍ່ມີ. ຍ້ອນເຮົາຂີ້ຮ້າຍເຂົາບໍ່ມັກ. ຍ້ອນຂີ້ຮ້າຍ ແລ້ວກໍຍ້ອນຄອບຄົວທຸກຍາກ. ໂດຍ. ນ້ອງໆວ່າຍັງບໍ່ມີໃຜມັກພີ່ນ້ອງເອີຍ. ອີ່ຕົນຄອບຄົວເພິ່ນພີ່ນ້ອງ. ຜູ້ບ່າວນີ້ເຂົາກໍເລືອກຄືກັນເດ້ເນາະ. ໂດຍ. ເລືອກລົມຜູ້ທີ່ວ່າງາມ ແລ້ວກໍຖານະດີແມ່ນບໍ່? ໂດຍ. ຈັກປີແລ້ວຊິນ້ອງນອນຢູ່ແປ້ນຢູ່ພື້ນແບບນີ້ ບໍ່ໄດ້ປູນີ້ຈັກປີແລ້ວ? ຫຼາຍປີແລ້ວ. ໂດຍ. ຕັ້ງແຕ່ປະກັນກັບຜົວກໍມານອນຢູ່ນີ້ເລີຍ. ໂດຍ. ແຕ່ກ່ອນເອົາຜົວກໍນອນຢູ່ນີ້. ໂດຍ. ເວລາຜູ້ບ່າວຂຶ້ນມານີ້ບໍ່ຢ້ານບໍ່? ເຂົາສະຫຼຸບນີ້ ແຂ້ງເຂົາຫຼຸດນີ້ບໍ່ຢ້ານບໍ່? ບໍ່. ເຂົາກໍລະວັງຄືກັນເນາະ. ໂດຍ. ຜູ້ບ່າວຂຶ້ນມາແລ້ວກໍຍ່າງມາແຕ່ປະຕູ ແລ້ວກໍເຂົ້າມາຫາຊຸມນ້ອງເລີຍຢູ່ໃນ. ໂດຍ. ເຂົາລົ້ມເບິດສາມບໍ່ເຂົ້າມານະ? ໂດຍ. ລຸກເບິດສາມເນາະ. ໂດຍ. ເຂົາມາຮອດແລ້ວເຂົາເຮັດແນວໃດ? ຊຸມນ້ອງນອນຢູ່ນະ ເຂົາເຂົ້າມາຮອດ ເຂົາປຸກ. ປຸກ. ເຂົາດຶງຜ້າຫົ່ມ ດຶງແຂ້ງດຶງຂາບໍ່? ບໍ່. ເຂົາເອີ້ນເນາະ. ໂດຍ. ເຂົາວ່າແນວໃດ? ພາສາຊຸມນ້ອງເຂົາ ເຂົາເອີ້ນວ່າ ຕະເມີ ຕະເມີ. ລຸກ ຕະເມີ ຕະເມີນະລຸກ. ໂດຍ. ລຸກໆ. ໂດຍ. ພີ່ນ້ອງ ປິດ ເວລາຜູ້ບ່າວຂຶ້ນມານີ້ປິດໄຟບໍ່? ບໍ່. ຫຼືເປີດໄຟ? ບໍ່ປິດ. ເປີດໄຟໄວ້. ໃສ່ດອກໄຟຊຸມນ້ອງ ດອກໄຟໃສ່ ຢູ່ນີ້ ຄືບໍ່ເຫັນນະ. ດອກດຽວວ່າຢູ່ຫັ້ນ ດອກດຽວ. ດອກດຽວ ໄວ້ແບບນີ້ແຫຼະ ເວລາກາງຄືນ. ບັດຢູ່ໃນເຮືອນເດ້ຊະ ບໍ່ມີ ມີແຕ່ດອກດຽວ. ດອກດຽວໄຟເບິດເຮືອນ. ໂດຍ. ໂອ້. ເອົາໄວ້ບັດກາງແຫຼະ. ເອົາໄວ້ໃຫ້ມັນສ່ອງຂ້າງນັ້ນສ່ອງຂ້າງນີ້ແດ່. ໂດຍ. ກະເຫັນຢູ່ບໍ່ໄກ ແຕ່ວ່າມັນບໍ່ຢາກຄັກເນາະ. ມັນບໍ່ແຈ້ງ ທຳມະດາດອກໜຶ່ງອະຫ້ອຍໃສ່ນັ້ນ ແລ້ວກະດອກໜຶ່ງຫ້ອຍໃສ່ນີ້ອີກ ພີ່ນ້ອງເອີຍ. ໂອ້ ໃຊ້ແບບປະຢັດອີກເດ້ ສະແດງວ່າເນາະ. ຄ່າໄຟເທົ່າໃດເດືອນໜຶ່ງ? ຄ່າໄຟຟ້າຈັກບໍ່? ພໍ່ແມ່ເປັນຜູ້ຈ່າຍບໍ່? ໂດຍ. ຊຸມເຮົາໄປທຳງານແລ້ວກໍໃຫ້ພໍ່ແມ່ເງິນແຫຼະ ເວລາຄ່ານ້ຳຄ່າໄຟກໍ ໃຫ້ພໍ່ແມ່ຈ່າຍ. ໂດຍ. ຊຸມນ້ອງໄປຮັບຈ້າງມາໄດ້ເງິນມາເອົາໃຫ້ພໍ່ແມ່. ໂດຍ. ເອົາ ບາດຢາກໄດ້ເຄື່ອງຂອງສຳອາງ ເຄື່ອງຕົວເອງນີ້ຊິເຮັດແນວໃດ? ບໍ່ໄດ້ກໍຢ່າ ບໍ່ໄດ້ກໍຢ່າ. ຊຸມນ້ອງບໍ່ໄດ້ຊື້ບໍ່ເຄື່ອງສຳອາງ? ບໍ່ໄດ້ຊື້ບໍ່? ບໍ່ ຊື້ແຕ່ພໍນຸ່ງກໍພໍ. ອໍ ກະແປ້ງໄດ້ຊື້ຢູ່ບໍ່? ຊື້. ຊື້ໄດ້ໃຊ້ນຳກັນສາມຄົນ. ໂດຍ. ໄປຮັບຈ້າງມື້ໜຶ່ງເທົ່າໃດເນາະ ດຽວນີ້? ແສນໜຶ່ງ. ເຮັດວຽກຫຍັງດຽວນີ້? ເຮັດວຽກຫຍັງດຽວນີ້? ມີ ດຽວນີ້ມີແຕ່ເສຍຫຍ້າມັນຫັ້ນແຫຼະ ຄັນບໍ່ມີຜູ້ຮັບຈ້າງເສຍມັນຫຍ້າກໍແລ້ວ. ພີ່ນ້ອງເອີຍ ມື້ລະແສນ. ເວລາຮັບຈ້າງນີ້ ຊິອອກໄປເບິດສາມຄົນເລີຍ. ໂດຍ. ໂອ້ ໄປຮັບຈ້າງວັນລະແສນເນາະ ເນາະ. ແມ່ນ. ຮັບຈ້າງໄດ້ເງິນມາກໍເອົາມາໃຫ້ພໍ່ແມ່ໄວ້. ໂດຍ. ໄວ້ຊື້ເຂົ້າຊື້ນ້ຳ ຈ່າຍຄ່ານ້ຳຄ່າໄຟ. ໂດຍ. ບາດວ່າຢາກໄດ້ເຄື່ອງນຸ່ງນີ້ ເຮັດແນວໃດ ໄປຮັບຈ້າງໃໝ່ອີກ? ໂດຍ. ພີ່ນ້ອງ ຊຸນ້ອງ ອາຫານການກິນນີ້ ຊຸນ້ອງເຄີຍຊື້ບໍ່? ເຄີຍຊື້ບໍ່ ຕົວຢ່າງປາ ປານິນບໍ່ ຊີ້ນບໍ່? ບໍ່ ບໍ່ເຄີຍ ບໍ່ເຄີຍ ມີແຕ່ໄປຫາໜໍ່ໄມ້ກັບຜັກຫັ້ນແຫຼະ ຖ້າບໍ່ມີກໍ ສະແດງວ່າພວກຊີ້ນພວກປານີ້ບໍ່ໄດ້ສູ່ກິນ. ໂດຍ. ກິນແຕ່ຍາມແບບກິນງາບໍ່ ກິນອີ່ສັງບໍ່ ໄດ້ກິນບໍ່ແນວຍາມນັ້ນ? ກິນງາ ເຂົາກິນໄກ່ຫັ້ນແຫຼະ. ໂອ້ ກິນງາກໍກິນໄກ່ເອົາ ບໍ່ມີເງິນຊື້. ໂດຍ. ພີ່ນ້ອງເອີຍ ປານນັ້ນກໍຍັງງາມ. ແມ່ນ ອາຫານການກິນກະຊີ້ນຄືບໍ່ໄດ້ກິນເລີຍ ຄືນ້ອງວ່າຫັ້ນແຫຼະພີ່ນ້ອງ ກິນແຕ່ຜັກແຕ່ຫຍ້າ ກິນອາຫານໄປຕາມລະດູການເນາະ. ໂດຍ. ມີໜໍ່ໄມ້ກໍກິນໜໍ່ໄມ້. ໂດຍ. ຍັງມີບໍ່ໜໍ່ໄມ້ຍາມນີ້? ມີ ແຕ່ວ່າມັນບໍ່ຫຼາຍ ມັນຝົນບໍ່ໄດ້ຕົກ ມັນອອກບໍ່ຫຼາຍ. ຊຸມນ້ອງໄປຫາຢູ່ໄກບໍ່ຊະ? ໄກ ໄກ ຢູ່ບ້ານເກົ່າພຸ້ນ. ທາງໄປປູນຈີເຢິງ. ໂດຍ. ຊຸມນ້ອງເຄີຍໄປຫາຜັກຫາຫຍ້າໄປຂາຍຢູ່ຕະຫຼາດບໍ່ ເຄີຍບໍ່? ເຄີຍເບິດ ເຄີຍ ຜ່ານໄປເບິດ ເຄີຍຂາຍໜໍ່ໄມ້. ເຄີຍຜ່ານມາເບິດແລ້ວ. ໂດຍ. ເຄີຍໄປຂາຍເບິດແລ້ວເນາະ. ຍ່າງໄປ ຍ່າງ ເພື່ອຮອດຕົວເມືອງພີ່ນ້ອງເອີຍ. ຂາຍເທື່ອໜຶ່ງໄດ້ເງິນຈັກພັນກັບເພື່ອນ? 20 ພັນ. 20 ພັນ. ໂອ້ 20 30 ພັນ ປະມານ 5 ບາດ 10 ບາດ ພີ່ນ້ອງເອີຍ ໄປຂາຍເທື່ອໜຶ່ງ. ໄປຂາຍຢູ່ເມືອງພັດຍ່າງມາ ຍ່າງໄປອີກເນາະ. ບາງເທື່ອຖືກຜູ້ເຂົາມັກຕໍ່ແດ່ກະຫຼຸບທຶນເນາະ. ຕໍ່ແດ່ ຕໍ່ແດ່ ຂາຍ 10 ພັນ ມາຕົວໝູ່ຕໍ່ຈົນ 10 ພັນ ເຫຼືອ 5 ພັນ 10 ພັນ ກໍຫ້ວຍ ຫຼຸບທຶນໄດ້ແບບນັ້ນ. ໂອ້ ພີ່ນ້ອງເອີຍ. ອີຫຍັງນ້ອງນີ້ນ້ອງ ອັນຕິດຫຍັງນີ້ ຂຽນປ້າຍເບີຜູ້ບ່າວບໍ່ ເວລາຜູ້ບ່າວຂຶ້ນມາບໍ່? ຢ່າວ່າຂຽນເບີ ເອົາເບີແດ່ຜູ້ບ່າວເອີຍ ຈົດເອົາ. ອັນດຽວເວລາມີເຂົ້າໄວ້ຕິບເຂົ້າ. ໂອ້ ແນວເກາະຕິບເຂົ້າ ແນວຫ້ອຍຕິບເຂົ້າ. ໂດຍ. ພີ່ນ້ອງ ຄືຜ່ານມາແບບເວລາຜູ້ບ່າວມາຫຼິ້ນນີ້ ລົມກັນຈັກເດືອນຈັກປີຈັ່ງແຕ່ງງານ ຈັ່ງເອົາກັນບໍ່? ຄືຊຸມນ້ອງເອົາ ຊຸມນ້ອງເຄີຍຜ່ານມານະ? ເຄີຍແລ້ວ ແຕ່ວ່າດົນໆແລ້ວຊິເອົາກັນບໍ່ ເບິ່ງໃຈກັນກ່ອນ. ປະມານຈັກເດືອນຈັກປີລົມແລ້ວຈັ່ງເອົາກັນໄດ້ ແຕ່ງງານກັນໄດ້? ປະມານ 2 ເດືອນ. 2 ເດືອນ. 2 ເດືອນ. ໂດຍ. 2 ເດືອນນີ້ເອົາເລີຍ. ເອົາເລີຍ ຖ້າມັກກັນ. ໂອ້ ລົມ 2 ເດືອນແລ້ວ ທິດໜຶ່ງນີ້ມີບໍ່? ເຄີຍມີບໍ່ ທິດໜຶ່ງ ລົມກັນທິດໜຶ່ງແລ້ວແຕ່ງງານເລີຍ? ບໍ່ເຄີຍ. 2 ເດືອນຂຶ້ນໄປເນາະ. ໂດຍ. ຄັນຜູ້ຖືກຜູ້ເຮົາມັກກັນເດ້ ມັກກັນດີນີ້ ເອົາປະມານເດືອນໜຶ່ງ ຫຼືວ່າທິດໜຶ່ງໄດ້ບໍ່? ຈະແຕ່ງງານກັນເລີຍ? ບໍ່ໄດ້ແຫຼະ ທິດໜຶ່ງ. ຄືນ້ອງສາວຫຼ້າເດ້ ນ້ອງສາວລອຍບໍ່? ສາວຫຼ້າ. ນ້ອງສາວຫຼ້ານີ້ ຈັກເດືອນນ້ອງລົມຜູ້ບ່າວເນາະ ຜົວນ້ອງຕະກີ້ເນາະ? ໜຶ່ງອາທິດເນາະ ເດືອນໜຶ່ງ ປີໜຶ່ງ ປີໜຶ່ງລົມກັບຜູ້ບ່າວໄດ໋ ຈັ່ງເອົາ. ໂອ້ ດົນເຕີບເດ້ ສະແດງວ່າເນາະ. ແມ່ນ ສະແດງວ່າ ຢ້ານວ່າຕອນນັ້ນນ້ອງຍັງນ້ອຍໂພດ ແລ້ວບໍ່ທັນຢາກເອົາບໍ່? ຄືນ້ອງວ່າຜ່ານມາແລ້ວ ຕອນເປັນສາວແລ້ວລົມປະມານ 2 ເດືອນ 3 ເດືອນ ຫຼືປີໜຶ່ງຈັ່ງແຕ່ງງານ ພີ່ນ້ອງເອີຍ. ບັດດຽວນີ້ເດ້ ປັດຈຸບັນນີ້ເດ້ ຄັນສົມມຸດວ່າມີຄົນມາລົມນີ້ ປະມານຈັກເດືອນຈັ່ງເອົາ? ເອົາ ກໍເຫິງເຕີບແລ້ວ. ດົນໆ ເຮົາຊິໄດ້ຫາຄົນຈິງໃຈເດ້ ເຮົາຄ່ອຍໆເບິ່ງຄ່ອຍໄປ. ອໍ ເອົາ ບໍ່ຟ້າວເນາະບັດນີ້ເນາະ. ຕອນເປັນສາວນະຟ້າວເອົາ. ໂດຍ ຍັງບໍ່ຜ່ານຄວາມທຸກກໍຟ້າວເອົາ. ຕອນນີ້ມັນເຈັບແລ້ວເນາະ ມີບົດຮຽນແລ້ວເນາະ. ບັດນີ້ຮູ້ບໍ່ໄດ້ຕິເນາະ ເອົາຜົວໄປທຸກຍາກແບບໃດ. ບ່ອນທີ່ວ່າຊຸມນ້ອງນອນນີ້ມັນຮົ່ວບໍ່? ຝົນຮົ່ວບໍ່? ຝົນຮົ່ວ ຝົນຮົ່ວ. ອໍ ເພາະວ່າຄືວ່າເນາະ ບ່າວໄທເນາະ ສັງກະສີກໍມັນອັນນີ້ລະພີ່ນ້ອງເອີຍ ເບິດລະ ປວດເປັນປອນບໍ່ ສັງກະສີເກົ່າ ແຕ່ນ້ອງເກີດກໍເຫັນແບບນີ້ແມ່ນບໍ່? ໂດຍ. ໂອ້ ມັນກໍ 10 ປາຍປີ 20 ປີແລ້ວເດ້ພີ່ນ້ອງ. ຫຼາຍປີແລ້ວ. ຄືນ້ອງວ່າ ຄືນ້ອງວ່າຢາກເຮັດເຮືອນໃໝ່ ບໍ່ມີເງິນ ບໍ່ມີງົບຊິເຮັດເນາະ. ໂດຍ. ຫາກໄມ້ນີ້ເຫັນມີຢູ່ເນາະ ໄມ້ເນາະ ຄົບເບິດແລ້ວເນາະ. ໂດຍ. ຍັງແຕ່ເງິນຄ່າຕັ້ງຊ່າງ ໂອ້ ຈ້າງຊ່າງ. ຖ້າວ່າມີຜູ້ໃຫຍ່ເພິ່ນຊ່ວຍເອົາເງິນໃຫ້ນີ້ ຊິເຮັດບໍ່? ຊິເຮັດ. ຊິເຮັດເນາະ ເພິ່ນຊ່ວຍແບບສ່ຳໃດນີ້ ໃຫ້ສ່ຳໃດກໍເອົາ. ໂດຍ. ເນາະ. ໂດຍ. ບໍ່ໝາຍຄວາມວ່າຊ່ວຍຈົນແລ້ວເບິດກໍເອົາບໍ່ ແບບນັ້ນເອົາບໍ່? ເອົາເນາະ. ໂດຍ. ເພາະບາງເທື່ອເພິ່ນຊ່ວຍເທື່ອລະໜ້ອຍກໍມີ ແຕ່ເຮົາກໍໂຮມເອົາເນາະ. ໂອ້ ອັນນີ້ລົ້ມມາແລ້ວພີ່ນ້ອງເອີຍ. ອັນນີ້ເປັນເຮືອນຊານ ເອື້ອໆຢູ່ແລ້ວ. ແຕ່ກີ້ຊຸມອ້າຍກໍຜ່ານຢູ່ ເຫັນຢູ່ວ່າ ໂອ້ ເຮືອນຄືວ່າເຂົາຢູ່ຫຼາຍຄົນ ແຕ່ພໍຍາມແລງໆແລ້ວ ຊຸມນ້ອງມັກນັ່ງຢູ່ຫັ້ນ ຫຼືວ່າພໍ່ແມ່ນັ່ງຢູ່ທາງນອກເດ້ ກາຍໄປກາຍມາແຄມທາງ. ແຕ່ກີ້ແມ່ນຊ່ວຍມາຖ່າຍແຕ່ສາວແຊດເນາະ ກັບສາວເຈັດ. ບໍ່ຮູ້ເນາະ ບໍ່ຮູ້ວ່າຊຸມນ້ອງເປັນແມ່ຮ້າງຢູ່ນີ້ ກໍເລີຍກັບເຫັນເຮືອນນ້ອຍໆ ກໍເລີຍມາແວ່ຖາມ. ຈັ່ງໄດ້ມາຖ່າຍຊຸນ້ອງ. ໂດຍ. ຄັນບໍ່ກໍບໍ່ໄດ້ມາຖ່າຍນ້ອງຊ້ຳ ພີ່ນ້ອງເອີຍ. ເພາະວ່າກັບເພື່ອນນ້ອງແສດນີ້ກໍບໍ່ໄດ້ໃກ້ກັນເນາະ ໃກ້ໆ ໃກ້ໆກັນ. ຊຸມນ້ອງເປັນໝູ່ກັນບໍ່? ໃຜເປັນໝູ່ກັນລາວ? ບໍ່ມີ. ໂດຍ ໂດຍ. ໃຜ ແລ້ວຊຸເຈົ້າກັບລາວນະ ຜູ້ໃດເປັນເກີດກ່ອນ? ຢູ່ນີ້ແຫຼະ ເຮົາສອງຄົນກໍ ອໍ ຊຸມນ້ອງສອງຄົນເກີດກ່ອນລາວ. ລຸ້ນດຽວກັນ. ລຸ້ນດຽວກັນ. ພີ່ນ້ອງ ຊຸນ້ອງກິນເຂົ້າທ່ຽງແລ້ວບໍ່ນີ້? ຍັງ. ເຂົ້າທ່ຽງຍັງບໍ່ໄດ້ກິນ. ໂດຍ. ອ້າວ ບໍ່ຫິວບໍ່? ຫິວ. ຕອນເຊົ້າໄດ້ກິນບໍ່? ຕອນເຊົ້າກິນແລ້ວບໍ່? ຕອນເຊົ້າຍັງບໍ່ໄດ້ກິນ. ໂດຍ. ບໍ່ມີເຂົ້າຫັ້ນບໍ່? ໂດຍ. ກິນຫຍັງບໍ່ມີເຂົ້າແບບນີ້? ນ້ອງກິນຫຍັງຊະ? ອົດເອົາເລີຍ. ອົດເອົາ ກິນນ້ຳເອົາ. ໂດຍ. ອ້າວ ນີ້ຈັກໜ່ອຍນ້ອງກໍຕົ້ມໝີ່ກິນນະ ດັງໄຟຕົ້ມໝີ່ ມີໝີ່ເນາະ. ຕົ້ມໝີ່ກິນເດີ ຕົ້ມໝີ່ໄວ້ນີ້ ຫຼັງຈາກທີ່ວ່າຊ່ວຍ ແລ້ວ ຖ່າຍຄລິບແລ້ວ ຖ່າຍຄລິບແລ້ວເນາະ ຕົ້ມໝີ່ກິນເດີ ຕົ້ມໃຫ້ແມ່ພ້ອມ ໃຫ້ນ້ອງກິນນຳ. ສ່ວນເຂົ້າແມ່ນຊຸນ້ອງມາໄວ້ຕົ້ມ ມື້ແລງ ຫຸງກິນມື້ແລງ ໜຶ້ງກິນ ໜຶ້ງກິນມື້ແລງ ບໍ່ໃຫ້ຫຸງເດ້ ໃຫ້ໜຶ້ງກິນ ພີ່ນ້ອງ. ສອບໃຫຍ່ເຕີບເດ້ ເວົ້າໄທເຂົາເນາະ. ແມ່ນ. ກິນກັນ ສະເລ່ຍວ່າຄັນກິນແທ້ໆ ສະເລ່ຍໃສ່ຄົນກໍຊິໄດ້ຢູ່ປະມານ 2 ທິດ 2 ທິດ ຫຼື 3 ທິດສູງສຸດ. ບໍ່ ເດືອນນີ້ບໍ່ຮອດແທ້ ບໍ່ຮອດເດືອນເຂົ້າ. ເບິ່ງຜ້າຫົ່ມນ້ອງ ພີ່ນ້ອງ ຜ້າຫົ່ມຜືນດຽວ. ຊຸນ້ອງເອົາລົງໆ ເບິ່ງຢູ່ນີ້ໄດ້ບໍ່? ຜ້າຫົ່ມນີ້ດຶງລົງມາ ມັນຈັກຜືນດຽວແທ້ບໍ່? ໄດ້ບໍ່? ຫຼືວ່າມັນຂາດມັນຫຍັງບໍ່? ມັນຂາດບໍ່ຜ້າຫົ່ມນີ້? ຄືຊິຂາດໄດ້ ເຮັດຕົວປ່ອງ. ເອົາດຶງໆ ລົງເບິ່ງນ້ອງ ໃຫ້ FC ເພິ່ນເບິ່ງເບິ່ງ. ອັນນີ້ໃຫ້ເຂົ້າໃຈນຳກັນເດີພີ່ນ້ອງ ບໍ່ແມ່ນວ່າເຂົາເອີ້ນວ່າຫຍັງ ລວນລາມ ແບບ ບໍ່ແມ່ນລວນລາມ. ຊ່ວຍເພິ່ນວ່າລ່ວງເກີນຫັ້ນນະ. ອັນນີ້ບໍ່ແມ່ນນະ ເຮົາຖາມນ້ອງລາຍລະອຽດ ຫຼາຍໆຄົນເພິ່ນວ່າ ຜືນດຽວນີ້ຜ້າເນາະ ເຂົ້າຫ້ອງຊ້າ ໆ. ໝອນເດ້ຊະ ບໍ່ມີ ຄືເກົ່າເນາະ. ໂດຍ. ອ້າວ ນອນແນວໃດບໍ່ມີໝອນເນາະ. ພີ່ນ້ອງເບິ່ງພຸ້ນ ມີແຕ່ມຸ້ງ ແລ້ວກະຜ້າຫົ່ມ ພີ່ນ້ອງ ສາດກໍບໍ່ໄດ້ປູແມ່ນບໍ່? ໂດຍ. ຄືນອນແປ້ນນີ້ເລີຍ ພີ່ນ້ອງເອີຍນີ້. ຕອນເປັນສາວບໍ່ຢ້ານບໍ່? ຢ້ານເຂົາເອົາມືປ້ອນຂຶ້ນນຳແປ້ນນີ້. ບໍ່ຢ້ານ ບໍ່ຢ້ານ. ຄິດຊຸມນ້ອງບໍ່ໄດ້ບໍ່ແບບນັ້ນ? ໄດ້ບໍ່? ບໍ່ ຄືຕອນເປັນສາວກໍນອນຢູ່ນີ້ບໍ່? ບໍ່ ນອນເກົ່າແຕ່ເປັນສາວ ແຕ່ຮູ້ຈັກຄວາມມັນຊິຊະ. ບໍ່ນອນເກົ່າເພິ່ນນະ ພີ່ນ້ອງເອີຍ. ຊຸນ້ອງສາມຄົນນີ້ ບໍ່ເຄີຍບໍ່ ແບບວ່ານ້ອຍໃຈ ແບບວ່າຄອບຄົວທຸກຍາກ ໂອ້ຍ ເຮົານີ້ທຸກຍາກອີ່ຫຼີ ແບບເຄີຍບໍ່? ເຄີຍຄິດ ເຄີຍຄິດບໍ່? ເຄີຍຄິດເນາະນ້ອງເນາະ. ເຮົານີ້ ໂອ້ ທຸກອີ່ຫຼີ ບໍ່ມີເຂົ້າກິນ ເງິນກໍບໍ່ມີເນາະ. ຫາກຄິດແບບນັ້ນ ບໍ່ໄດ້ຄຽດຕິໃຫ້ພໍ່ໃຫ້ແມ່? ບໍ່ຄຽດ. ບໍ່ໄດ້ຄຽດເນາະ. ຢ້ານວ່າ ໂອ້ຍ ພໍ່ແມ່ນີ້ຄືເຮັດເຮົາເກີດມາຈົນແທ້ເນາະ ຊັ້ນຈັ່ງຊີ້. ພໍ່ແມ່ຈົນ ເຮົາບໍ່ຄຽດບໍ່ຊັງພໍ່ແມ່ເລີຍ. ຢ້ານວ່າດີແລ້ວ ມີແຕ່ສູ້ເຮັດວຽກເນາະ. ໂດຍ. ຫາຮັບຈ້າງ ເພາະວ່າເຮົາມີຄົບເບິດເດ້. ຄົບເບິດ 32 ຢ່າງໃນຮ່າງກາຍ ກໍສູ້ໄປເນາະ. ໂດຍ. ຄັນວ່າບໍ່ມີຂາບໍ່ມີແຂນກໍວ່າໄປຢູ່ໜຶ່ງເນາະ. ອັນນີ້ຄົບເບິດກໍສູ້ ຫາຮັບຈ້າງເຮັດອັນນີ້. ເຈົ້ານ້ອຍນີ້ໂຮງງານໄມ້ວິກເຂົານີ້ກະເຂົ້າໄປເຮັດອີກປີ 2 ປີຄືຊິແລ້ວ ເຂົາເຮັດເນາະ ເວົ້າໄທເນາະ. ແມ່ນ. ບ່ອນນອນພີ່ນ້ອງ ບຸກຫ້ອງນອນພີ່ນ້ອງ ຫ້ອງນອນກະ ຊ່ຳບໍ່ແມ່ນຫ້ອງນອນ ຊ່ຳເຮືອນຄົວ. ແມ່ນໆ. ເພາະວ່ານ້ອງນອນຢູ່ເຮືອນຄົວເດ້ພີ່ນ້ອງ ບ່ອນເຮັດກິນກັນນີ້ເລີຍ. ພີ່ນ້ອງເຮັດກິນຢູ່ນີ້ບໍ່? ໂດຍ. ບັດລ້າງຖ້ວຍຢູ່ເນາະ. ໂດຍ. ພີ່ນ້ອງເອີຍ ບັດນ້ຳກິນເດ້ ຊັ້ນຊຸມນ້ອງໄປເອົາຢູ່ໃສ? ພຸ້ນ ເອົາຢູ່ພຸ້ນ ໄກ. ໄກບໍ່? ໄກ ໄກ. ບໍ່ ຍ່າງໄປ? ຍ່າງ. ບ່ອນໃດ ບ່ອນໃດ? ຢູ່ພີ້ກໍມີ ມັນມີພູທາງຂຶ້ນທາງພີ້. ອໍ ເອົາຫຍັງໄປຕັກ ຕັກນ້ຳກິນ? ກະຕຸກ. ເອົາກະຕຸກ. ບັດນ້ຳໃຊ້ຕິຊະ ເອົາຢູ່ໃສ? ເອົາຄຸ ເອົາຄຸ ຕັກຢູ່ໃສນ້ຳໃຊ້? ຕັກຢູ່ໃສ? ນ້ຳບາດານບໍ່? ໂອ້ ນ້ຳປະປາ. ນ້ຳປະປາ. ນ້ຳປະປາເລີຍ. ເຄີຍກິນບໍ່? ເຄີຍເອົາມາຕັກກິນບໍ່? ເຄີຍ. ບາງເທື່ອກໍເຄີຍ ບາງເທື່ອບໍ່ເຄີຍ. ໂດຍ. ເວລາຝົນມັນຕົກ ມັນນ້ຳ ມັນຂຸ່ນ ບໍ່ງາມກໍຕັກກິນນ້ຳປະປາ. ໂອ້ ແບບວ່າກິນຍາມສຸກເສີນ. ສະແດງວ່າຊ່ວງຍາມຝົນນີ້ຊິໄດ້ກິນຕະຫຼອດແຫຼະ ຝົນຕົກເນາະ ນ້ຳມັນຂຸ່ນເນາະ. ໂດຍ. ໂອ້ ພີ່ນ້ອງເອີຍ ຫຼັງຈາກທີ່ວ່າຖາມນ້ອງໆ ແລ້ວກະຮູ້ສຶກແບບເປັນຕາອີດູສົງສານ ຄືນ້ອງກະນອນຢູ່ນີ້ເບິດສາມຄົນເນາະ. ໂດຍ. ຜ້າຫົ່ມກະຜືນດຽວພີ່ນ້ອງເອີຍ ໝອນກະບໍ່ມີ ກະໄດ້ກະນອນແບບນີ້ເລີຍ ສາດເສີດກະບໍ່ມີ. ອັນນີ້ວ່າເຂົ້າກິນກະທີມງານເຮົາມີຜູ້ໃຫຍ່ໃຈດີເພິ່ນຊ່ອຍສອບໜຶ່ງເອົາມາໃຫ້ນ້ອງມື້ນີ້ ເພາະວ່າເຂົ້ານະ ເບິດແຕ່ມື້ວານນີ້ພຸ້ນເນາະ ເຂົ້າກິນເນາະ. ໂດຍ. ໂອ້ ຖືວ່າຖ້າວ່າໃຜຢາກຊ່ວຍຢາກເຫຼືອນ້ອງກະສາມາດຊ່ອຍໄດ້ພີ່ນ້ອງເອີຍ. ຊິເປັນເງິນຄຳເລັກໆນ້ອຍໆ ກະໃຫ້ພໍ່ໃຫ້ນ້ອງຊື້ຜ້າຫົ່ມຜ້າປົກ ຫຼືວ່າຊື້ສາດຊື້ໝອນກະໄດ້ພີ່ນ້ອງ ຫຼືວ່າຊິຊື້ເຂົ້າກະແລ້ວແຕ່ຄວາມສະດວກເນາະ ບ່າວຜູ້ໄທເນາະ. ແມ່ນ. ທີມງານເຮົາກະຊິນຳມາມອບໃຫ້ນ້ອງ ເພາະວ່າບ້ານນ້ອງກະ ເຮືອນນ້ອງຢູ່ກັບແປທາງຍ່າງພີ່ນ້ອງເອີຍ ທາງລາດຢາງກະຊິໄປມາສະດວກຢູ່. ໂອ້ ພີ່ນ້ອງເອີຍ ຖ້າວ່າຜູ້ໃຫຍ່ໃຈດີມາເຫັນຄລິບນີ້ກະສາມາດຊ່ອຍນ້ອງແດ່ເດີພີ່ນ້ອງເອີຍ ອີ່ດູສົງສານນ້ອງ ໄດ້ເຂົ້າຈັກສອບໜຶ່ງ ຫຼືວ່າໄດ້ພັດລົມເນາະ ຍາມຮ້ອນຍາມນີ້ ໂດຍ. ພັດລົມຈັກເຄື່ອງໜຶ່ງ ອັນໜຶ່ງກະໄດ້ພີ່ນ້ອງ ຫຼືເຂົ້າສອບໜຶ່ງ ຊິເປັນເຄື່ອງຂອງເກົ່າ ມືສອງມືຫຍັງກະໄດ້ເນາະ. ໂດຍ. ຄັນເພິ່ນຢາກຊ່ອຍເນາະ ພໍໄດ້ນຸ່ງໃຫ້ພໍ່ໃຫ້ແມ່ນ້ອງນຸ່ງໆ ພີ່ນ້ອງເອີຍ. ຄລິບນີ້ເຮົາຊິປິດໄປສ່ຳນີ້ກ່ອນເດີ ເພາະວ່າຢ້ຽມຢາມຖາມຂ່າວນ້ອງກະຊິປະມານນີ້ແຫຼະ ຖາມຂ່າວຖາມຄາວຊີວິດການເປັນຢູ່ ວ່າເປັນແນວໃດແບບໃດ. ຈັ່ງພໍ້ກັນໃໝ່ເທື່ອໜ້າພີ່ນ້ອງເອີຍ ບາຍບາຍແດ່.